ອັນນີ້ເປັນທາງເຂົ້າເນາະ ດ້ານໜ້າຂອງອັນເຮືອນແພມາລີ ເພິ່ນອອກແບບມາແບບນີ້ ກໍມຸງດ້ວຍຫຍ້າ ກໍເຮັດແບບທຳມະຊາດ ຊິເປັນຄືດອກໄມ້ບໍ່ ແມ່ນຫຍັງ ເຮົາກໍບໍ່ຮູ້ຈັກວ່າຈິນຕະນາການເພິ່ນໄປແບບໃດເນາະ ທາງເຂົ້າ. ຢູ່ທາງໜ້າເຮືອນແພນາລີບໍ? ເຮືອນແພນາລີຢູ່ເມືອງເຟືອງ. ເຮົາຊິມາຣີວິວເຂດເຮືອນແພ. ອັນນີ້ກະເປັນຫ້ອງເບີ 35. ເຮົາຕ້ອງໄດ້ຈອງຊະກ່ອນ ຄັນວ່າບໍ່ຈອງ ເພາະວ່າສ່ວນຫຼາຍຢາກວ່າເຕັມກ່ອນ. ອັນນີ້ເປັນວັນສຸກ ວັນເສົາວັນທິດແປວ່າເຕັມໝົດລະ ຈັ່ງວ່າໄດ້ມາວັນສຸກ. ທາງໃນເຂົາເຈົ້າກໍ ພື້ນເຂົາເຈົ້າກໍຖືວ່າດີເດ້ເນາະ ບໍ່ ຖືວ່າເປັນ hardwood floor. ກໍຕຽງນີ້ທີ່ຈິງລະ ເຮົາເອົາມາຕູດໃສ່ກັນກໍໄດ້ ເພາະເຮົາມີເດັກນ້ອຍ ຫຼືວ່າຄັນສອງຄົນກໍແມ່ນຕຽງໃຜຕຽງມັນນີ້ ກໍຖືວ່າພໍດີງາມ. ອັນນີ້ເປັນຕຽງຄູ່ ພໍດີມື້ທີ່ເຮົາຈອງມາຫັ້ນແມ່ນ ມື້ເຮົາຈອງຫັ້ນ ອັນເຮົາໂທມາມື້ໃດ? ວັນເສົາເນາະ. ອັນກໍຄືອັນເຮົາຈອງມານີ້ນະ ອາທິດໜຶ່ງລ່ວງໜ້າ ໄດ້ ມັນມີແຕ່ຕຽງຄູ່ວ່າງ ຕຽງໃຫຍ່ຫັ້ນບໍ່ມີເລີຍ. ຢາກຈອງຍາກໜ້ອຍໜຶ່ງ ລາຄາເຕັມກ່ອນ. ເຫຼືອແຕ່ຕຽງແນວນີ້ແຫຼະ ລາຄາດຽວກັນໝົດ 1,600,000 1,600,000 ເຮືອນແພກໍ 1,600,000 ແລ້ວກໍຕົວທາງເທິງຫັ້ນກໍ 1,600,000 ຕົວນັ້ນເທິງບົກຫັ້ນນະ ລາຄາດຽວກັນໝົດ. ເຂົາເຈົ້າກໍມີແອ ມີ ອັນນີ້ກໍແອ ແອຢູ່ທາງເທິງນີ້ ນີ້ຫ້ອງແອ ແລ້ວກໍມີອັນບ່ອນປັກສຽບໄຟ ມີອັນຕູ້ນ້ອຍໆຢູ່ນີ້ສຳລັບໃສ່ເຄື່ອງ ມີເດັສ ບ່ອນຂຽນໜັງສື ມີແວ່ນແຍງຢູ່ນີ້ ແລ້ວກໍມີຕູ້ໃສ່ເຄື່ອງ ໂອ້ຍ ຄລໍເຊັດ ສຳລັບໃສ່ເສື້ອຜ້າ ຫຼືວ່າຊິໃສ່ຫຍັງກໍໄດ້ ພ້ອມດ້ວຍຕູ້ເຢັນນ້ອຍ ຕູ້ເຢັນນ້ອຍ ເປີດເບິ່ງດູ ໃຫຍ່ສ່ຳໃດ ເປີດຕູ້ ກໍທຳມະດາມາດຕະຖານທົ່ວໆໄປຫັ້ນແຫຼະ ນ້ອຍໆ ພໍໃສ່ນ້ຳໄດ້ ໃສ່ເຄື່ອງກິນ ໃສ່ນ້ຳ ແລ້ວກໍໃສ່ໄມ້ ທຸກຫ້ອງນີ້ກໍຈະຊິມີເສື້ອ ໂອ້ ໄລຟ໌ແຈັກເກັດ ໄລຟ໌ແຈັກເກັດໃຫ້ພ້ອມ ທຸກຫ້ອງເລີຍ ເພາະວ່າເຂົາເຈົ້າ ອັນນ່າ ເຂົາເຈົ້າມີອັນກົດວ່າ ຄັນຊິຫຼິ້ນນ້ຳໂຕເລິກໆຫັ້ນນະ ຕ້ອງໄດ້ໃສ່ ຕ້ອງໄດ້ໃສ່ເສື້ອນີ້ ຄັນບໍ່ໃສ່ກໍເຂົາບໍ່ໃຫ້ ເຂົາບໍ່ອະນຸຍາດໃຫ້ຫຼິ້ນນ້ຳ. ກໍປົກກະຕິທຳມະດາ ຄືອັນໂຮງແຮມທົ່ວໆໄປແລ້ວ ກໍຊິມີຢາສະຜົມ ຢາອັນສະບູອີ່ຫຍັງຫັ້ນແຫຼະ ອັນໄດເປົ່າຜົມ ມີໄດເປົ່າຜົມ ມີກາເຟໃຫ້ສອງຊອງ ກາເຟກໍກາເຟເນສກາເຟ ສາມ ເຂົ້າໄປກໍມີ three in one ເຂົາເຈົ້າກໍມີອັນໝໍ້ນ້ຳຮ້ອນໃຫ້ນີ້ ປັກສຽບເຮັດກາເຟ ຫຼືວ່າໝໍ້ນ້ຳຮ້ອນນ້ຳຊາ. ກໍບໍ່ພໍສ່ຳນັ້ນ ກໍຍັງມີອັນນ່າ ໄວຟາຍໃຫ້ໃຊ້ອີກເດີນີ້ນະ. ທາງລຸ່ມກໍມີບ່ອນໃສ່ເກີບ. ບາດນີ້ຫ້ອງນ້ຳ ບາດນີ້ຫ້ອງນ້ຳກໍເປັນລັກສະນະແນວນີ້ ກໍມີບ່ອນລ້າງມື ກໍມີແວ່ນແຍງ ກໍມີນ້ຳຮ້ອນ ນ້ຳຮ້ອນ ແທັງນ້ຳຮ້ອນນີ້ກໍຖືວ່າໃຊ້ໄດ້ແລ້ວ. ອາບນ້ຳອາບໃນ ບ່ອນດູດອາຍມີຫຍັງກໍຖືວ່າເຮົາເປີດລອງແລ້ວກໍຖືວ່າມັນດູດໄດ້ດີຢູ່. ອັນນັ້ນຜາຕຶງ ຜາຕຶງເດີ ແລ້ວມາທາງຫຼັງນີ້ມັນຜາເຫຼືອງ ຕົວທາງຫຼັງເປັນຜາເຫຼືອງ ແຕ່ມັນຢູ່ທາງຫຼັງອັນເຮືອນແພເຮົາກໍເຫັນຍາກ ແຕ່ວ່າມັນເຫັນບໍ່ໄດ້ໝົດ ແຕ່ຊິຖ່າຍໄປຮອບໆໃຫ້ເບິ່ງ ກໍຖືວ່າງາມຫຼາຍ. ຕອນນີ້ເຮືອນແພມາລີກຳລັງເປັນທີ່ນິຍົມຊົມຊອບຄົນ ເພາະວ່າຫາກໍປູກແລ້ວໄດ້ປະມານ 8 ເດືອນ ຈະວ່າເປັນສະຖານທີ່ໃໝ່. ລາຄາ 1,600,000 ນີ້ລວມທັງອັນອາຫານເຊົ້ານຳ ເບຣກຟາສຢູ່ໃນນີ້ເລີຍ. ແລ້ວເຂົາເຈົ້າມີເຮັດໄອແລນນ້ອຍໆໄວ້ທາງກາງຫັ້ນ ເຮົາຊິພາໄປເລາະເບິ່ງໄອແລນແຖວນັ້ນ. ມື້ແລງນີ້ເຂົາເຈົ້າມີອາຫານ ແຕ່ພໍ່ໝິວມັນ ຕາມສັ່ງເນາະ ເຮົາບໍ່ຮູ້ວ່າຊິເອົາຫຍັງ ຖ້າເບິ່ງກ່ອນ ຖ້າເບິ່ງຕົວຈິງກ່ອນ. ແຕ່ວ່ານ້ຳນີ້ ໂອ້ ງາມຫຼາຍເດີ. ຄັນຜູ້ໃດລອຍນ້ຳເກັ່ງກໍຖືວ່າ ມັກລະ 3 ແມັດ ປະມານ 3 ແມັດຄວາມເລິກ ແຕ່ວ່າໄດ້ລະມັດລະວັງ ຖ້າວ່າລອຍນ້ຳບໍ່ເປັນ. ແລ້ວກໍເປັນສະຖານທີ່ເຂົາເຈົ້າອອກແບບມາແບບໃຫ້ຢູ່ງຽບໆ ເຂົາເຈົ້າບໍ່ໃຫ້ມີດົນຕອກດົນຕີແຮງໆ ກໍຕົວເອງກໍມັກແບບງຽບໄດ້ຢູ່ແລ້ວ ບໍ່ຄ່ອຍມັກສຽງເພງແຮງປານໃດ. ນີ້ຕອນນີ້ເປັນບ່ອນຄາເຟເນາະ ເຮົາຢາກມານັ່ງອໍເດີອາຫານນີ້ກໍໄດ້. ນີ້ແຫຼະ ເຂົາເຈົ້າວ່າມື້ອື່ນເຊົ້າຈະແມ່ນໄດ້ມາກິນນີ້. ແໝ ກາເຟເປັນໜ້າກິນເດ້ນີ້ ກາເຟ ຕົວເອງມັກກາເຟ ຈັກໜ້ອຍຊິມາເອົາກາເຟຕື່ມເດ້. ມີອາຫານຢູ່ນີ້. ຂົວນ້ອຍຂ້າມໄປນີ້ ຕ້ອງໄດ້ຂ້າມໄປເທື່ອລະຄົນລະໃດໄປ ເພາະວ່າຕຳກັນ ດຽວກໍຕົກ. ເປັນຂົວເຫຼັກ ເຂົາເຈົ້າກໍສ້າງ ອອກແບບມາໄດ້ດີ. ບັດນີ້ທີ່ເຮົາຊິໄປບັດນີ້ ເນຍ ເຫັນບໍ່ ມາທາງກາງນີ້ມັນຊິເປັນນ້ຳໃສດີທັງສອງຟາກຂ້າງ ແຕ່ວ່າໜ້າເດັກເລັກເດັກນ້ອຍກໍມາໄດ້ ແຕ່ກໍຈະຕ້ອງມີພໍ່ແມ່ຢູ່ໃຫ້ເດ້. ນັ້ນກໍຈັ່ງຊັ້ນລະ ຂ້າມມານີ້ເຂົາເຈົ້າເຮັດເປັນໄອແລນນ້ອຍເນາະ ຄຳວ່າໄອແລນກໍວ່າແມ່ນ ເຫັນບໍ່ ເປັນໄອແລນນ້ອຍໃສ່ ແລ້ວກໍໜ້າ ແຕ່ວ່າເຂົາເຈົ້າອອກແບບໄດ້ດີ ກໍໃສ່ ເຫັນບໍ່ ໃສ່ຊີມັງຫຍັງເປັນຂອບໄປເລີຍ ອ້ອມໄປໝົດ. ເຂົາຈະມີເຮືອອີກບັດນີ້ ເຮືອນີ້ໜ້າທີ່ຈະວ່າພາທ່ອງທ່ຽວ ພາເລາະ ແຕ່ວ່າເຮັດເປັນດອນໄປເລີຍ. ແຕ່ລະໂຕະກໍໝາຍນຳເບີໄວ້ເນາະ ເພາະວ່າເວລາສັ່ງເຄື່ອງສັ່ງອາຫານມາ ພະນັກງານຊິໄດ້ເອົາມາສົ່ງງ່າຍ. ຄັນເຮົາຍ່າງອ້ອມໆມານີ້ ແປວ່າແຍກອອກໄປຫັ້ນເປັນອີກຫ້ວຍນ້ອຍອີກຕົວໜຶ່ງ ແຍກໄປຕົງນັ້ນ ແລ້ວກໍມັນເປັນແຍກຢູ່ຫັ້ນ ແລ້ວກໍຈັ່ງວ່າມາເຮັດດິນເປັນດອນຢູ່ນີ້ ເຮັດເປັນໄອແລນນ້ອຍຢູ່ນີ້ ກໍຖືວ່າອອກແບບໄດ້ດີເນາະ. ອັນນັ້ນແມ່ນຜາຕຶງ ເລາະໆມານີ້ແມ່ນຜາເຫຼືອງ ນີ້ເຮົາເຮັດໄດ້ດີຕົວນີ້ ເຮົາໄດ້ດີ ຜາເຫຼືອງເດີ ຕົວນີ້ເດີ ຈັ່ງວ່າໃນເພງເຂົາເຈົ້າຮ້ອງວ່າຜາຕຶງຜາເຫຼືອງມັນຕໍ່ກັນເນາະ. ມາເບິ່ງແລ້ວເຂົາເຈົ້າກໍໃຊ້ງົບປະມານບໍ່ແມ່ນນ້ອຍໆເດີ ກ່ອນຊິໂອນມາເຮັດເປັນອັນໄອແລນນ້ອຍຢູ່ທາງກາງນີ້ກໍໃຊ້ງົບຫຼາຍເຕີບ ຫຼາຍອີ່ຫຼີເນາະ. ເຮືອນແພນາລີ ເຂົາເຈົ້າກໍຕິດຊື່ໄວ້ຫັ້ນເດ້ ເຮືອນແພນາລີ. ອັນນີ້ແມ່ນຄືວ່າມາທາງຂົວຂອງອັນຜາຕຶງນີ້ເນາະ ແລ້ວກໍເຮົາຊິເຫັນຜາປູ່ຢູ່ຫັ້ນ ຜາປູ່ທີ່ວ່າເຮົາເຫັນນ້ອຍໆຢູ່ຫັ້ນກໍເປັນຈຸດໜຶ່ງຊົມວິວ ຊົມວິວ ເຂົາຮ້ອງວ່າຜາປູ່ຢູ່ຫັ້ນກໍ ນັ້ນເດີ ຜາປູ່. ນ້ຳກໍໄຫຼແຮງເດ້ ນ້ຳໄຫຼແຮງ ຈັ່ງວ່າລະວັງແຕ່ຄວາມປອດໄພເທົ່ານັ້ນ. ສຸຂະພາບ ຜູ້ໃດຫາກວ່າບໍ່ສົມບູນກໍຕ້ອງມີໝູ່ມີຄູ່ ຫຼືວ່າຜູ້ໃດຜູ້ໜຶ່ງມານຳຮັກສາ. ແປວ່າສະຖານທີ່ແບບວ່າວິວຂອງອັນເຮືອນແພນາລີນີ້ຖືວ່າຄັກຫຼາຍ ຖືວ່າຕົວເອງມັກ. ເມືອງເຟືອງນີ້ກໍເປັນເທື່ອທີສອງລະມາ ຊຸດກ່ອນ ຫວ່າງປີແລ້ວກໍມາ ແຕ່ຫາກບໍ່ໄດ້ມາໂຕນີ້. ຍາມມື້ເຊົ້າກໍຊິມີອັນການຕັກບາດຢູ່ນີ້ ກໍຊິມີເຈົ້າຫົວເພິ່ນຊິມາຕັກບາດ ແລ້ວກໍຢູ່ເມືອງເຟືອງນີ້ມັນກໍມີບ່ອນທ່ອງທ່ຽວຫຼາຍ ວັດສິນໄຊກໍມີອີກ. ເມືອງເຟືອງນີ້ຖືວ່າພີ່ນ້ອງຝັ່ງໄທມາທ່ຽວຫຼາຍ ເພາະວ່າເຂົາເຈົ້າລົມກັນລາງເທື່ອກໍເປັນພາສາໄທ ເຮົາກໍຮູ້ວ່າພີ່ນ້ອງມາແຕ່ຝັ່ງນັ້ນ. ຄືວ່າທຳມະຊາດ ແລ້ວກະພູຜາປ່າໄມ້ ເຢັນດີຢູ່ເມືອງນີ້ ເຢັນດີ. ເອົາ ຕອນນີ້ເຮົາຣີວິວທາງດ້ານລຸ່ມແລ້ວ ບັດນີ້ເຮົາຊິຂຶ້ນໄປຣີວິວທາງດ້ານເທິງ. ກະເຂົາເຈົ້າເຮັດຂົວຂ້າມມາແບບນີ້. ອັນນີ້ມັນທາງຫຼັງຂອງອັນນະ ເຮືອນແພ ທາງຫຼັງຂອງເຮືອນແພດ້ານເໜືອ. ເຫັນບໍ່ ເຂົາເຈົ້າກໍຊິຕໍ່ສາຍນ້ຳສາຍໄຟຫຍັງລົງມາ. ເຂົາເຈົ້າກໍໃຊ້ກັນເຈື່ອນແບບວ່າມາດຕະຖານ ເພື່ອວ່າກັນໄວ້ ເພື່ອວ່າງານໄດ້ເນາະ ຮັບອັນນາ ຕ້ານທານນ້ຳແຮງມາໄດ້. ອັນນີ້ທາງດ້ານໃຕ້ກໍເປັນລັກສະນະດຽວກັນ ທາງຫຼັງຂອງອັນເຮືອນແພ. ຄັນໄດກໍໃສ່ທາຍແບບງາມໆເລີຍ. ແລະ ເຮົາຂຶ້ນມາກໍ ອັນທາງນີ້ກໍເປັນລານຈອດລົດ ເປັນຫີນທຳມະດາ. ອັນນີ້ເຫັນບໍ່ ທີ່ດ້ານໃຕ້ນັ້ນກໍເປັນຫ້ອງພັກຄືກັນ ລາຄາດຽວກັນ ເຫັນບໍ່ ດ້ານໃຕ້ຫັ້ນນະ. ຄືວ່າລະ ປະມານ 11 ຫ້ອງທີ່ວ່າຜ່ານມາ. ແລ້ວນີ້ແມ່ນມີລານຈອດລົດທາງເໜືອອີກ ບັດນີ້ກໍໄດ້. ອັນນີ້ດ້ານເທິງ ກໍມີຫ້ອງນ້ຳຢູ່ທາງເທິງ ຍິງຊາຍກໍອີກດ້ວຍ. ຖ້າຫາກຜູ້ໃດຢູ່ທາງເທິງກໍໃສ່ຢູ່ນີ້ເລີຍ. ເອົາ ຕອນນີ້ເຮົາຊິຖ່າຍວິວໃຫ້ເບິ່ງວ່າຢູ່ເທິງເປັນແນວໃດ. ເຫັນວ່າເຮົາຊິເຫັນຜາປູໂຕນັ້ນໄດ້ສວຍງາມດີ ແລະກໍຈະແຈ້ງ. ແປວ່າສວຍສົດງົດງາມ ຕັ້ງຢູ່ທາງຫຼັງຂອງຜາເຫຼືອງເລີຍ. ຈຸດທີ່ວ່າຄັນໄດຂຶ້ນໄປເປັນຂັ້ນເປັນຂັ້ນນີ້ແມ່ນຂຶ້ນໄປຊິບລາຍນີ້ ໂຕນີ້ບໍ່ ຊິບລາຍເດີ. ອອກແບບມາ ຂຶ້ນໄປພຸ້ນແລ້ວກໍກົກໄມ້ນັ້ນໂຕ ແລ້ວກໍແລ່ນ ແລ່ນຈືດໄປພຸ້ນລະ. ແລ່ນໄປເຖິງຟາກກຳນັ້ນ ກົກໄມ້ກຳນັ້ນ. ນະ ກົກໄມ້ສອງກົກນັ້ນທີ່ເຮົາຫຼຽວເຫັນຫັ້ນ ໄປເຖິງສອງກົກນັ້ນ. ຕອນນີ້ແມ່ນຢູ່ຫ້ອງພັກ ຢູ່ທາງເທິງ ບັດນີ້ທາງເທິງ ກໍຍັງວ່າຄັນເຕັມທາງລຸ່ມ ແລ້ວກໍຕ້ອງໄດ້ມາທາງເທິງ. ເຮົາຈອງກໍຈອງທາງລຸ່ມພຸ້ນ ສ່ວນຫຼາຍກໍມັນຢາກເຕັມ. ອັນນັ້ນແມ່ນຜາທໍ່ໜໍ່ຄຳເດີ. ນີ້ແຫຼະ ມັນກໍບອກໄດ້ງ່າຍໆວ່າ ຫ້ອງທີ 1 ເຖິງຫາ 20 ກໍລົງໄປທາງຊ້າຍ ແລ້ວກໍຂົວນີ້ກໍຫ້ອງທີ 21 ຫາ 42 ກໍສະນັ້ນແຫຼະ ຈຶ່ງເຮົາວ່າມີ 42 ຫ້ອງ. ຕອນນີ້ໃນລາວ 5 ໂມງປາຍແລ້ວ ຄົນກໍເລີ່ມມາຫຼາຍແລ້ວຕອນນີ້. ຂະໜາດວັນສຸກກໍຍັງວ່າເຕັມໝົດແລ້ວນະ ວັນສຸກເກືອບຊິບໍ່ໄດ້ຈອງ. ທີ່ວ່າບ່ອນຂົວນ້ອຍໆຂ້າມມານີ້ ເຮົາຫຼຽວເຫັນນ້ຳຢູ່ນີ້ ຕື້ນໆນີ້ເນາະ ແລະແມ່ນເພິ່ນເອົາກ້ອນຫີນມາໃສ່ອ້ອມໆແບບພຸ້ນ ກ້ອນຫີນໃນເຂດທີ່ວ່າອ້ອມ ກ້ອນຫີນອ້ອມໆນີ້ແຫຼະ ແມ່ນເຮັດເປັນນ້ຳຕື້ນ ນ້ຳຕື້ນ ເພາະວ່າໃຜກໍມາອາບໄດ້ ເດັກນ້ອຍ ຜູ້ໃຫຍ່ກໍໄດ້ ມັນມີຄວາມປອດໄພ. ເຂົາເຈົ້າກໍເອົາຫີນມາຖົມໃຫ້ມັນສູງຂຶ້ນ ສູງຂຶ້ນ ແລ້ວກໍຄັນໄປທາງນັ້ນ ແປວ່າສະແດງວ່າເລິກຕົວນັ້ນນະ ເລິກ ແລ້ວກໍນ້ຳໄຫຼແຮງຕົວນັ້ນ. ບັດນີ້ເຂົາເຈົ້າເຮັດເປັນສອງພາກ ທີ່ວ່າດ້ານລຸ່ມນີ້ຕື້ນກວ່າ ດ້ານລຸ່ມລົງໄປນີ້ກໍ ຖ້າເປັນເທິງນີ້ຢາກວ່າເລິກກວ່າໜ້ອຍໜຶ່ງ ເພາະວ່າເດັກນ້ອຍຮຽນລອຍໄດ້. ອັນນີ້ເປັນບ່ອນແອັກທິວິຕີຂອງເດັກນ້ອຍ ຫຼືວ່າຜູ້ໃຫຍ່. ໂຕນີ້ເລິກເຕີບເດ້ນີ້ ເລິກພຽງແອວພຸ້ນເດ້ນີ້ນະ ເຂດນີ້ນະ. ຕອນນີ້ປະມານ 5 ໂມງ 40 ນາທີ. ເລີ່ມໄຕ້ໄຟແລ້ວບາດນີ້. ຕອນນີ້ກະປະມານ 6 ໂມງແລງເນາະ. 6 ໂມງແລງ 6 ໂມງປາຍ. ສັ່ງຊີ້ນດາດມາສອງຊຸດ. ດາດ ສອງຊຸດ ໝູລວມ ໝູລວມ ກັບດາດທະເລ ທະເລ. ດາດໝູລວມນີ້ລາຄາ 299,000 ລະດາດທະເລຫັ້ນ 399. ເອີ ແລ້ວກໍເຮົາກໍມີຫຍັງຕື່ມ ຖ້າບັດສຸດທ້າຍກໍເບິ່ງໃບບິນແລ້ວ ເຮົາຊິບອກພີ່ບອກນ້ອງວ່າ ລາຄາຢູ່ໃນເຮືອນແພນີ້ມັນຖືກຫຼືແພງ ແຕ່ວ່າເຮົາມາຣີວິວໃຫ້ພີ່ນ້ອງຮູ້ຈັກນຳກັນເດີ. ຕອນນີ້ເຮົາກໍ ຊິເວົ້າແລ້ວ ຄັນສົມມຸດມານອນເຮືອນແພນີ້ນະ ມາຫຼິ້ນອັນເມືອງເຟືອງນີ້ນະ ອັນຂາດບໍ່ໄດ້ກໍຄືຕ້ອງໄດ້ກິນຊີ້ນດາດ ແລ້ວກໍຊົມວິວທຳມະຊາດນີ້ແຫຼະ. ຄັນມາເມືອງເຟືອງບໍ່ກິນຊີ້ນດາດກໍຄືມາບໍ່ຮອດ. ຄືບໍ່ແນະນຳວ່າມາກັບໃຜແດ່ນະ? ມາກັບຄອບຄົວ. ເບິ່ງວິວຕອນກາງຄືນງາມໆເດ້. ເບິ່ງໄປທາງຫຼັງເບິ່ງແມ. ງາມໄປອີກແບບໜຶ່ງ. ເອົາ ຕອນນີ້ກໍລອງຊີມເບິ່ງວ່າເປັນໃດ. ຮູ້ສຶກວ່ານ້ຳແຈ່ວກໍ ແຊບ. ແຊບບໍ່? ມີນ້ຳແຈ່ວ ນ້ຳຊຸບກໍແຊບ. ອັນນີ້ກໍຊີ້ນໝູສາມຊັ້ນສົດໆ ແລ້ວກໍນົມໝູ ນົມໝູ ແລ້ວກໍ ປານີລາວມັກຢູ່ແລ້ວ ເພີ່ມພະລັງ. ຕົວນັ້ນກໍນົມໝູ ແຊບ ແຊບຢູ່. ຊຸດນັ້ນທະເລເນາະ ທະເລກໍຊິມີອັນ ພວກອັນນ່າ ມີກຸ້ງຢູ່ຫວານະ? ກຸ້ງ ມີກຸ້ງ ເອີ ກັບ ກຸ້ງ ມີອັນນ່າ ອີ່ຫຍັງເກາະ? ກຸ້ງ ມີປາໝຶກບໍ່? ປາໝຶກ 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 ກຸ້ງ ປາໝຶກ. ບໍລິການກໍດີຢູ່ນີ້. ເອົາ ຈັກໜ້ອຍບັດເຮົາຊິລວບລວມວ່າທັງໝົດເປັນລາຄາເທົ່າໃດ. ຕອນນີ້ໃບບິນກໍມາແລ້ວຕອນນີ້ ເປັນໃດ? 800,000 ເປັນລາຄາ 800,000 ກັບເທົ່າໃດ? 12,000. ເປັນສອງຊຸດເນາະ ສອງຊຸດ ສອງຊຸດ ຊີ້ນດາດ ໝູ 299,000 ທະເລ 399,000 ປັ່ນໂກໂກ້ 79,000 ແລ້ວກໍຂະໜົມ 800,000 ປາຍ 812,000. ອາຫານແຊບເນາະມື້ນີ້ເນາະ. ແຊບ ໄດ້ຫຼາຍ ໄດ້ຫຼາຍ ກິນເກືອບບໍ່ໝົດ ກິນເກືອບບໍ່ໝົດ. ອັນນີ້ແມ່ນທັງໝົດລະ ຖ້າຕັກບາດ. ສະບາຍດີເດີ. ສຸດຂີດເລີຍເນາະ ກໍມາເຖິງອັນຮ້ານກາເຟບາດນີ້. ອັນນີ້ເປັນແຖວຍາວຂະໜາດເລີຍເນາະ ຕັກບາດ ລໍຖ້າຕັກບາດ ມີສາມວັດມາແຕ່ລະມື້. ນີ້ກໍເປັນ ຕອນນີ້ຂ້າມໄປບໍ່ໄດ້ ເພິ່ນເອົາຂົວອອກນະ ບໍ່ໃຫ້ໃຜຂ້າມໄປ. ອັນນີ້ກໍເປັນມື້ໃໝ່ຕອນເຊົ້າ ເປັນຕອນເຊົ້າຂອງວັນເສົາ ມາຕັ້ງແຕ່ວັນສຸກ. ພັກຜ່ອນເດີ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ ມີນ້ຳຢາດບໍ່? ຕອນນີ້ສອງວັດມາເຈີກັນເລີຍ. ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ. ທຸກຂະປັດຕາ ຈະ ນິດທຸກຂາ ພະຍາປັດຕາ ຈະ ນິດພະຍາ ໂສກະປັດຕາ ຈະ ນິດໂສກາ ປິປາມິໂນ ເອຕາວະຕາ ຈະ ອະເມຫິ ສຳປະຕັງ ປຸນຍະສຳປະຕັງ ສັບເພ ເທວາ ອະນຸໂມທັນຕຸ. ສາທຸ ສາທຸ. ບຸນກຸສົນທັງຫຼາຍທັງປວງທີ່ອອກຕົນຍາດໂຍມທຸກໆທ່ານໄດ້ຕັ້ງໃຈທານດ້ວຍເຈດຕະນາດີແລ້ວ ຂໍໃຫ້ຜະລະອານິສົງສ່ວນນີ້ຈົ່ງເປັນຂອງທານແກ້ວທານທິບ ສົ່ງຜົນສະທ້ອນຍ້ອນຄືນໃຫ້ແກ່ຍາດໂຍມທຸກໆທ່ານ ພ້ອມດ້ວຍຄອບຄົວເຮືອນຊານ ໃຫ້ຢູ່ເຢັນເປັນສຸກ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍເຄາະ ຫາຍເຂັນ ຫາຍພະຍາດໂລຄາ ມີແຕ່ຄວາມສຸກຄວາມຈະເລີນຍິ່ງໆຂຶ້ນໄປ ປະສົບຜົນສຳເລັດໃນໜ້າທີ່ວຽກງານທຸກໆປະການ ຄິດສິ່ງໜຶ່ງປະການໃດ ຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາ ຂໍໃຫ້ປະສົບພົບພ້ອມໄປດ້ວຍພອນໄຊສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ທຸກຄົນທຸກທ່ານເທີນ ສາທຸ. ທ່ຽວໃຫ້ສະໜຸກ ເດີນທາງກັບບ້ານປອດໄພເດີໂຍມເດີ. ໂຫນຕຸ ສັບເພປິ ປານິໂນ ເອຕະວະຕາ ຈະ ອຳເມຫິ ສຳປະທັງ ປຸນຍະສຳປະທັງ ສັບເພ ເທວາ ທັນຕຸ ສາທຸ. ເອົາ ອັນນັ້ນໃຫ້ພອນໜ່ອຍລູກ. ສາທຸ ທ່ານມາແລ້ວກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ປາດຖະໜາເງິນກໍຂໍໃຫ້ໄດ້ເງິນ ປາດຖະໜາທອງກໍຂໍໃຫ້ໄດ້ທອງ ຂໍໃຫ້ເງິນໄຫຼນອງ ຂໍໃຫ້ທອງໄຫຼນຳ ຂໍໃຫ້ຄຳໄຫຼເຂົ້າ ຂໍໃຫ້ເຕັມກະເປົາເຈົ້າທຸກໆວັນເດີ ສາທຸ. ໃຫຍ່ເຂົ້າມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ ຂໍໃຫ້ເງິນຄຳເຂົ້າໄຫຼມາໂຮມຄືນ້ຳແກ່ງ ໃຫ້ນັ່ງດັບນັ່ງຕາແວ່ງແລງເຊົ້າຈົນເມື່ອຍມືເດີ ສາທຸ. ຄູບາບໍ ອັນບ້ານເກີດເມືອງນອນຢູ່ຕົວນີ້ ເອົາ ວັນດຽວກັນ ບວດຢູ່ຫັ້ນ ເອົາອີ່ຫຍັງ ດຽວຂ້ອຍເອົາໃຫ້ ເອົາໝູປີ້ງໃໝ່ໜຶ່ງເດີ ໄດ້ບໍ່ເອື້ອຍ ເອົາໝູປີ້ງໃໝ່ໜຶ່ງເດີ ໄດ້ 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 ດຽວເອົາໃຫ້ ເອົາໜ່ວຍດຽວເນາະ ເອົາ ໄປເບິ່ງດູ breakfast ຢູ່ເຮືອນແພ ແພນາລີ ແພນາລີເພິ່ນມີຫຍັງແດ່? ມີເຂົ້າ ອັນນີ້ແມ່ນຫຍັງນີ້? ກະຫຼ່ຳ ແລ້ວກໍມີຂົ້ວຮ້ອນ ເສັ້ນຮ້ອນ ແລ້ວກໍມີໄຂ່ດາວ ໄຂ່ດາວ ຮອດດອກກໍມີ ຈັ່ງໃດຈະແມ່ນເຂົ້າປຽກຕົວນີ້ ເຂົ້າປຽກ ປຽກ ກໍມີກາເຟ ກາເຟຕົວນີ້ຕ້ອງໄດ້ຊື້ພິເສດວ່າ ກາເຟນີ້ ບໍ່ລະ ກາເຟເຮົາຕ້ອງໄດ້ຊື້ເອົາຫວາ? ເອົາກາເຟໃຫ້ລຸງໂຕໜຶ່ງເດ ເອົາອັນອາເມລິກາໂນ່ເດີ ຕົວຮ້ອນເດີ ເອີ ແມ່ນລະ. ອັນນີ້ມີນ້ຳ ອັນນີ້ນ້ຳອີ່ຫຍັງນີ້? ນ້ຳຊາ ນ້ຳຊາ ໄອສ໌ທີ ແລ້ວກໍນ້ຳທຳມະດາ ແລ້ວກໍມີໝາກໄມ້ ກໍມີໝາກມັງກອນ ອັນນັ້ນມັນເຜົາບໍ່? ມັງກອນກັບມັນເຜົາ ມັນເຜົານະ. ເອົາ ມາຮອດຕອນນີ້ກໍເຮົາຊິສະຫຼຸບໄດ້ວ່າ ເຮືອນແພຂອງນາລີນີ້ກໍຖືວ່າຍອດຢ້ຽມເນາະ ມີດ້ວຍກັນ 42 ຫ້ອງ ແລ້ວກໍທາງເທິງອີກ 11 ຫ້ອງ. ໃນຫ້ອງກໍຖືວ່າມີຄົບຊຸດ ມີອັນນ່າ ຫ້ອງອາບນ້ຳອຸ່ນກໍມີ ແລ້ວກໍມາຢາສີຟອກສີຟັນບໍ ມີຫຍັງກໍຄົບສ່ວນ ແລ້ວກໍມີໄດສະ ໄດອັນເປົ່າຜົມຫຍັງກໍມີຄົບ ຄືຖືວ່າຍອດຢ້ຽມເນາະ. ກໍສະຫຼຸບແລ້ວມັນມີເຄື່ອງອຳນວຍຄວາມສະດວກຄົບຊຸດ. ຍາມເຊົ້າກໍມີຄູບາມາຕັກບາດ ແລ້ວກໍມີອາຫານເຊົ້າລວມດ້ວຍ. ກໍຖືວ່າອາຫານເຊົ້າກໍຖືວ່າແຊບຢູ່ ກໍມີຫຼາຍແນວເຕີບ. ທາງໜ້າເຮືອນແພນີ້ມັນກໍເປັນອັນຜາຕຶງ ແລ້ວກໍທາງຫຼັງກໍເປັນຜາເຫຼືອງ ກໍຖືວ່າບັນຍາກາດ ຫຼືວ່າວິວງາມຫຼາຍ. ລາຄາກໍ 1,600,000 ກີບ ກໍຖືວ່າຕາມແນວຄິດເຮົາແລ້ວກໍຄືວ່າກຸ້ມຄ່າເນາະ ເພາະວ່າມັນລາຄາ ກະຊິວ່າສູງກໍບໍ່ແມ່ນ ແຕ່ວ່າກໍລວມແລ້ວ ເຮົາມາຄິດມັນຄັກໆລະ ທຸກຢ່າງມັນມີຢູ່ໃນນີ້ໝົດເນາະ. ບ່ອນຫຼິ້ນເດັກນ້ອຍກໍມີ ບ່ອນນັ້ນນ້ຳຕື້ນນ້ຳນັ້ນ ເຂົາເຈົ້າກໍເຮັດໄດ້ດີ ແລ້ວກໍມາດຕະຖານດີ ເຮືອນແພເຂົາເຈົ້າເຮັດມາດຕະຖານດີ ຍ້ອນວ່າກາງຄ່ຳກາງຄືນມາມັນນອນ ມັນກໍບໍ່ມີສຽງດັງ ມັນແໜ້ນດີ ເຂົາເຈົ້າລັອກໄວ້ຢ່າງດີ ບໍ່ໂຍບເຍບອີ່ຫຍັງ. ແບບອັນເຂົາເຈົ້າມີກົດລະບຽບດີ ແບບວ່າເຂົາເຈົ້າອັນນັ້ນໂລດວ່າບໍ່ໃຫ້ເຮັດເປີດເພງດັງ ກາຍ 9 ໂມງແລ້ວແມ່ນໃຫ້ປິດ ບໍ່ໃຫ້ແບບລົບກວນຫ້ອງອື່ນຫັ້ນນະ. ກົດລະບຽບເຂົາເຈົ້າດີ ເຄັ່ງຄັດດີ ແລະເຮັດໃຫ້ຄົນມາພັກຜ່ອນກໍໄດ້ພັກຜ່ອນ ໄດ້ແບບອັນ ໄດ້ພັກຜ່ອນແບບສຳຜັດກັບທຳມະຊາດແບບແທ້ຈິງຫັ້ນນະ. ກໍຖືວ່າໂອເຄເນາະ. ຂໍຂອບໃຈນຳຫຼາຍໆ ທີ່ວ່າພີ່ໆນ້ອງໆທີ່ເຂົ້າມາຕິດຕາມ ຮັບຊົມວິດີໂອນີ້ເດີ.